ອຸ້ຍ ຈັບມີດຢູ່ເນາະ ເປັນຕາຢ້ານແຮງ. ອ້າຍ ນ້ອງພອຍ ແມ່ນນ້ອງພອຍເນາະ ນ້ອງພອຍ. ຊອກຜູ້ບ່າວໃຫ້. ອີ ຊອກຜູ້ບ່າວໃຫ້ອີຊັ້ນ. ອີ ໃຫ້ບ່າວນຶກຊອກແຟນ ຊອກຜູ້ບ່າວໃຫ້ອີກແລ້ວບາດນີ້. ລົງເຊື້ອ ຂໍອະໄພທຸກຄົນ. ໂອ້ຍ ມັນຍັງວ່າຄືເຂົາ ອັນ ຂົ້ວໝາກເຜັດແຮງແລ້ວ ມັນເຂົ້າຄໍແລ້ວມັນໄອ. ນຸ່ງເສື້ອແຂນຍາວກ່ອນ ແດດຮ້ອນແຮງ ຢ້ານດຳເນາະ. ຊິໄປຫາ ໄປຫຼິ້ນນຳນ້ອງຟອງ. ສະບາຍດີພີ່ນ້ອງເນາະ ໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ຄືບ່າວນຶກຈະໄປຢາມນ້ອງຟອງເນາະ ແຕ່ວ່າບ້ານນ້ອງຟອງກະຢູ່ໃກ້ໆ ຫຼືວ່າຢູ່ມໍ່ບ້ານສາວລີເນາະ. ຢູ່ໃກ້ກັບ ຢູ່ບ້ານດຽວກັນກັບບ້ານສາວລີ ຊັ້ນຊະເນາະ. ແຕ່ບ່າວນຶກບໍ່ຮູ້ວ່ານ້ອງຟອງຢູ່ເຮືອນບໍ່ມື້ນີ້ ຫຼືວ່າບໍ່ຢູ່ ເພາະວ່າ FC ຫຼາຍຄົນຢາກໄປຈອບເບິ່ງນ້ອງຟອງວ່ານ້ອງຟອງກຳລັງເຮັດຫຍັງຢູ່ແທ້ນະ. ຄືບ່າວນຶກບໍ່ໄດ້ໂທ ບໍ່ໄດ້ແຊັດຫາເນາະ ບໍ່ໄດ້ບອກເລີຍ. ດຽວບ່າວນຶກຈະລອງໄປຈອບເບິ່ງວ່າ ຄັນບໍ່ເຫັນນ້ອງຟອງ ຄັນນ້ອງຟອງໄປໄຮ່ໄປສວນໄປນາກະຈະ ຄລິບນີ້ຈະບໍ່ໄດ້ລົງທຸກຄົນເນາະ. ໂອເຄ ເອົາ ດຽວເຮົາຈະເດີນທາງກັນເນາະ. ກະບໍ່ໄກ ປະມານ 800 ຫຼືວ່າ 900 ແມັດເນາະ ຈາກບ້ານ ຫຼືວ່າຈາກອັນເຮືອນສາວລີນີ້ນະ ໄປເຮືອນນ້ອງຟອງເນາະ. ໂອເຄ ດຽວເຮົາໄປກັນເລີຍທຸກຄົນເນາະ. ໄປຈອບເບິ່ງນ້ອງວ່ານ້ອງກຳລັງເຮັດຫຍັງຢູ່ທຸກຄົນ. ຕອນນີ້ຄືແບບ ມັນຢູ່ພຸ້ນມັນຝົນຕົກທຸກຄົນເນາະ ແຕ່ວ່າຢູ່ບ້ານນີ້ມັນບໍ່ຕົກເນາະ ແດດຮ້ອນ. ດຽວ ແຕ່ກະບໍ່ໄດ້ມີ ບໍ່ໄດ້ອັນ ເອົາຂະໜົມໄປນຳທຸກຄົນເນາະ. ດຽວຈະຊື້ນຳໄປອຸດໜູນນ້ອງແຕງໂມ. ດຽວສະຕາດລົດກ່ອນທຸກຄົນເນາະ. ດຽວບ່າວນຶກຈະບໍ່ອັນນັ້ນເດ້ ບໍ່ຕັດຄລິບ ບໍ່ອັນນັ້ນເລີຍເນາະ ແບບຄືໄລຟ໌ສົດເລີຍນະທຸກຄົນເນາະ ບໍ່ຕັດຕໍ່ເລີຍ. ດຽວ ປິດລົດບຶດໜຶ່ງກ່ອນ. ເອົາເບິ່ງໜຶ່ງນີ້ຊິຄືຊິຍາກຢູ່ໄດ໋ທຸກຄົນເນາະ ເພາະວ່າຊ່ວງນີ້ມັນຝົນຕົກເດ້. ອັນນີ້ແມ່ນເປັດເຂົາເດ້ນີ້ນະ ງາມໆ ແມ່. ດຽວໄປຈອບເບິ່ງນ້ອງຟອງວ່ານ້ອງຟອງກຳລັງເຮັດຫຍັງຢູ່ເນາະ. ທາງໄປເຮືອນນ້ອງຟອງ ຄືວ່ານ້ອງກິນເຝີຢູ່ນີ້ບໍ່? ປາເພິ່ນຮ້ອງໃສ່. ໂອ້ ຝົນຕົກແລ້ວ ຝົນຕົກ ຝົນຕົກ. ເກັບຟືນ ເກັບລົວ. ຍັງບໍ່ຮູ້ວ່າຊິໄປທາງໃດ. ເຮົາຈະໄປທາງໂຄ້ງເອົາທຸກຄົນ ເພາະວ່າໄປທາງລັດແລ້ວທາງມັນຈະລຳບາກເນາະ. ບັນຍາກາດຢູ່ໃນໝູ່ບ້ານທຸກຄົນເນາະ ກະຊິປະມານນີ້. ບ່າວນຶກຈະບໍ່ໄດ້ຕັດຕໍ່ ຖ່າຍໄປເລື້ອຍໆ ໄປຮອດເຮືອນນ້ອງຟອງພຸ້ນແຫຼະເນາະ ໄປລັກຈອບເບິ່ງນ້ອງຟອງວ່ານ້ອງຟອງກຳລັງເຮັດວຽກ ຫຼືວ່ານອນຫຼິ້ນຢູ່ເນາະ. ນ້ອງກະໄປໄຮ່ໄປສວນຢູ່ເນາະ ບາງທີມື້ນີ້ນ້ອງອາດຈະພັກຜ່ອນ ຫຼືວ່າໄປສວນກະບໍ່ຮູ້ເນາະ. ດຽວມາລັກຈອບເບິ່ງ. ປັນສາມແຍກເນາະ ແຍກໄປເບື້ອງຂວາ ໄປບ້ານ ຫຼືວ່າເຮືອນນ້ອງຜ່ອງນັ້ນເອງ. ໂອ້ ໄກ່ງາມແຮງ ໄກ່ນ້ອຍ. ເຫັນແລ້ວ ເຫັນແລ້ວ. ປ້າ ມື້ນີ້ຜູ້ສາວຄືວ່າກອງກັນເອາະເຍາະຢູ່ນີ້ເດ້. ນ້ອງຜ່ອງຢູ່ເຮືອນບໍ່? ນ້ອງຜ່ອງຢູ່ເຮືອນບໍ່? ມັນ ໂອ້ ແດດຮ້ອນທຸກຄົນເນາະ ແລະ ແຕ່ວ່າມື້ນີ້ຊິຈອບເບິ່ງນ້ອງຜ່ອງວ່ານ້ອງຜ່ອງກຳລັງເຮັດຫຍັງຢູ່ຫັ້ນນະ. ເຮັດຫຍັງມື້ນີ້ນະ? ສະບາຍດີນ້ອງຜ່ອງເດີ ເນາະ. ເຮັດຫຍັງນະ? ເຮັດຫຍັງຜ່ອງ? ເອີ ມາທາງນັ້ນກໍໄດ້. ຄືວ່າເຮັດຫຍັງນະ? ກຳລັງຊິແບ່ງຂອງກິນໃຫ້ກັນ. ແຕ່ງກິນ ກຳລັງຊິກິນເຂົ້າ. ກິນ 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 ກິນຢູ່ນີ້ແມ. ມາກິນຢູ່ນີ້. ຮະ? ກິນແລ້ວ. ໂອ້ ມານີ້ ມານີ້. ມື້ນີ້ອ້າຍກໍບໍ່ໄດ້ເອົາຂະໜົມມາໃດ ແບບມື້ນີ້ມາລັກຈອບເບິ່ງ. ເອີ ສະບາຍດີກ່ອນ ສະບາຍດີ FC ກ່ອນ. ໂອ້ ດົນແລ້ວບໍ່ອັນນັ້ນເນາະ. ນັ່ງຢູ່ລຸ່ມກ່ອນກໍໄດ້ເນາະ. ນ້ອງຜ່ອງ ໂອ້ ອ້າຍບໍ່ໄດ້ແຊັດ ບໍ່ໄດ້ໂທຫານ້ອງເລີຍ ມາແບບມາຈອບ ຕັ້ງມາຈອບເບິ່ງນ້ອງນະ. ໂອ້ ສະບາຍດີ ຜູ້ນີ້ເດ້. ປ້າ ຜູ້ສາວງາມ ຢູ່ນີ້ໝົດທຸກຄົນເນາະ. ນ້ອຍ ມາຫຍັງ? ມາຫຼິ້ນນຳກັນແຕ່ ໂອ້ ມາຫຼິ້ນກໍມາຢູ່ນີ້ບຶດໜຶ່ງກ່ອນຫວາເນາະ. ເອີ ມາຫຼິ້ນນີ້ບຶດໜຶ່ງ ຈັກໜ້ອຍອ້າຍຊິຊື້ຂະໜົມໃຫ້ກິນເນາະ. ເອີ ຜູ້ສາວບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເດີເນາະ. ເປັນຜູ້ສາວຊົນເຜົ່າຍວນແມ່ນບໍ່ເຮົາ? ເອີ ນັ່ງຢູ່ໜ້ອຍ. ສະບາຍດີເດີ. ໂອ້ ຍັງບໍ່ໄດ້ສະບາຍດີ FC ເທື່ອໃດນີ້ນະ. ສະບາຍດີກ່ອນ. ໂດຍ ຄຳຮູ້ເນາະ. ກຳລັງອັນນັ້ນຢູ່ເນາະ ຍັງເຂີນໆອາຍໆຢູ່ ຜູ້ສາວນ້ອຍກໍໄດ້. ຜ່ອງ ສອງຄົນນີ້ບໍ່ແມ່ນໂຈນບໍ່? ບໍ່. ນັ່ງຢູ່ນີ້ກໍໄດ້ນ້ອຍ ບໍ່ຕ້ອງນັ່ງສູງ ນັ່ງຢູ່ລຸ່ມພີ້. ເອີ ໃຫ້ມັນງາມເນາະ ນັ່ງຢູ່ນີ້. ຈັກໜ້ອຍຊິຊື້ຂະໜົມໃຫ້ກິນເນາະ. ສະບາຍດີນ້ອງນ້ອຍຫັ້ນເດ້. ມານັ່ງຢູ່ນີ້ນຳກັນ ສາມຄົນຫັ້ນລະເນາະ. ເອີ ມື້ນີ້ຊິມາສຳພາດສາມສາວນີ້ກ່ອນ. ເອີ ນັ່ງດີໆ ນັ່ງດີໆ ຄືວ່ານັ່ງຍ່ອງຍໍຢູ່ ຈັກໜ້ອຍເຈັບນັ້ນເດ້. ໂອ້ ໂອ້ ນ້ອງຜ່ອງເນາະ. ນ້ອງນີ້ເດ້ ດຽວຊິສຳພາດເນາະ ແຕ່ລະຄົນຊື່ວ່າຈັ່ງໃດ ຄົນນີ້ນະ ຄົນຢູ່ເຄິ່ງກາງນີ້. ຊື່ຖາມ. ຊື່ຖາມເນາະ. ມີຜົວແລ້ວ? ບໍ່. ຍັງບໍ່ທັນມີເທື່ອ ມີແຕ່ແຟນແມ່ນບໍ່? ຫື ແຟນກໍບໍ່ມີເທື່ອ. ອຸ້ຍ ໂສດຢູ່ບໍ່? ບໍ່ແມ່ນສາວໂສດທັງສາມຄົນບໍ່ນີ້? ແມ່ນ ໂສດໝົດ. ແທ້ນະ? ປຶດ ໂກຫົກອ້າຍແລ້ວຕິ ໂກຫົກ FC ຕິ. ຖາມຈັກປີແລ້ວກໍ? ອາຍຸ 14. ຮະ? 14. 14 ຍັງເປັນນ້ອງ ນ້ອງຜ່ອງເນາະ. ຜ່ອງເປັນ 15 ແມ່ນບໍ່? ແມ່ນ. ຕໍ່ໄປນ້ອງຊື່ວ່າ? ພອຍ. ຊື່ຄົນງາມ. ຊື່ພອຍເນາະ ຢອກຊື່ໆເນາະ. ພອຍຈັກປີແລ້ວ? 15. 15 ເອີ ລຸ້ນດຽວກັນກັບນ້ອງຜ່ອງເນາະ ມີແຕ່ນ້ອງທຳເປັນນ້ອງແມ່ນບໍ່? ເອີ ທຳຍັງເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ອອກ ປ.ຫຍັງ? ມ.ຫຍັງ? ມ.2. ມ.2. ນ້ອງພອຍເດ? ອອກ ມ.3. ອອກ ມ.3 ແລ້ວກໍເອົາຜົວຫັ້ນບໍ່? ບໍ່ແມ່ນເນາະ ລືມໆ. ໂອ້ ແດດເນາະ ແຕ່ວ່າຢູ່ພຸ້ນ ຢູ່ອັນທາງໄປບ້ານຊົນເຜົ່າມົ້ງພຸ້ນນະ ທາງໄປອັນ ພູຫຍັງວະ ພູດ້ວນເນາະ ເຂົາເອີ້ນບໍ່? ທາງພູດ້ວນຝົນຕົກຢູ່ກໍ ເພາະວ່າມັນຫຍັງວະ ຕົ້ນໄມ້ໃຫຍ່ຫຍັງຫຼາຍຢູ່ນະ. ມັນແບບເຢັນດີ ຊຸ່ມດີ ຕົກຕະຫຼອດແຫຼະ ຢູ່ບ່ອນມີປ່າໃຫຍ່ໆເນາະ ຕົ້ນໄມ້ໃຫຍ່ໆ. ແຕ່ວ່າຢູ່ອັນບ້ານຂອງນ້ອງຜ່ອງນີ້ ຕອນນີ້ກຳລັງແດດຮ້ອນແຮງເນາະ very hot. ຜູ້ນັ້ນເດ ມີແຟນແລ້ວບໍ່? ກິນຂະໜົມບໍ່? ອ້າຍເອົາເງິນມາ 500 ກີບ ຊື້ໄດ້ຢູ່ບໍ່ຂະໜົມ? ບໍ່ໄດ້ຕິເນາະ. ມີບໍ່ຖົງ 500 ກີບ? ບໍ່ມີຕິເນາະ. ບໍ່ ດຽວນີ້ບໍ່ມີ ມີແຕ່ 1,000 ກີບ. ຖ້າເປັນເງິນໄທກະ ປະມານ 2 ບາດເນາະ. ຕອນນີ້ຖົງ 500 ກີບບໍ່ມີແລ້ວເດີ. ມື້ນີ້ບໍ່ໄປສວນບໍ່ ສາມສາວນີ້ນະ? ບໍ່. ຮະ? ບໍ່ໄປ? ໄປເຮັດວຽກສ່ວນລວມ. ເຮັດວຽກລວມ ເຮັດຫຍັງ? ອັນ ເຊາະດິນ ເຊາະດິນ ເຊາະດິນ. ອໍ ອ້າຍບໍ່ທັນໄດ້ໄປຊ້ຳ. ໄປຫາມາເມື່ອກີ້. ນີ້ ຫຼາຍຄົນບໍ່? ຈັກຄົນ? ກະປະມານ 10 ປາຍຄົນ. 10 ປາຍຄົນຊື່. ບາງຄອບຄົວກໍບໍ່ໄປແມ່ນບໍ່? ແມ່ນ. ຫຼາຍຄົນຂາດຢູ່. ມື້ນັ້ນໄປຮ່ວມກໍຫຼາຍຄົນຂາດຢູ່ເດ້. ທຳກໍໄປ ພອຍກໍໄປບໍ່? ໄປບໍ່? ແມ່ຂ້ອຍໄປ. ແມ່ຂ້ອຍໄປ. ແມ່ຂ້ອຍໄປ ແມ່ນ້ອງພອຍໄປເນາະ. ທຳເດ? ແມ່ ແມ່ໄປເນາະ. ລູກສາວຄືບໍ່ໄປຊັ້ນນະ? ຮະ? ຄືບໍ່ໄປ? ແມ່ໄປກ່ອນ. ແມ່ໄປກ່ອນແລ້ວເນາະ ບໍ່ທັນແມ່ເນາະ. ນອນຕື່ນສວຍຕິ. ຫຍອກເດີ. ພາກັນກິນເຂົ້າແລ້ວ? ກິນແລ້ວ. ກິນແລ້ວ. ເຮັດຫຍັງກິນນະ? ພອງ ທຳ ພອຍ. ຂ້ອຍແຈ່ວປາ. ແຈ່ວປາ. ບໍ່ໄດ້ກິນນະ ກິນສົ້ມກີ້. ຮະ? ຫຼືວ່າກິນຫົວໃຈຜູ້ບ່າວ? ອຸ້ຍ ກິນຫົວໃຈຜູ້ບ່າວ ຜູ້ບ່າວກໍຕາຍໂອດເນາະ. ໝາກລຳໄຍນ້ອງພອງກໍເລີ່ມຊິມີເນື້ອມີໃນແລ້ວເດ້ທຸກຄົນເນາະ. ກຽມເນາະ FC ກຽມມາລັກເຮົາ. ມາ FC ພອຍ. ເອົາ ນີ້ໆ ມາກິນ. ແມ່ນບໍ່? ຢູ່ສອງຄົນມາກິນບໍ່ເຫຼືອແລ້ວ ນະ. ໝາກຕູດ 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 ເອື້ອຍພອງເນາະ. ເອີ ລັກ ສາວໂສດທັງສາມຄົນເນາະ. ສ່ຳນີ້ນີ້ບາງຄົນກໍເອົາຜົວແລ້ວເນາະ 14 15 16. ຕອນນີ້ຫາຜູ້ສາວ 18 ປີຂຶ້ນເມືອນີ້ບໍ່ມີແລ້ວ. 15 16 17 ນີ້ ຄັນບໍ່ຮີບມາເບິ່ງຜູ້ສາວ 14 15 ປີນີ້ ຄືຊິບໍ່ເຫັນແລ້ວຜູ້ສາວເນາະ ຢູ່ໃນເຂດຊົນນະບົດລາວເຮົາ. ຮະ? ໄວລຸ້ນກຳລັງຂຶ້ນໃໝ່. ກຳລັງຂຶ້ນໃໝ່ນ້ອງນະ. ອຸ້ຍ ຈັບມີດຢູ່ເນາະ ເປັນຕາຢ້ານແຮງ. ອ້າຍ ນ້ອງພອຍ ແມ່ນນ້ອງພອຍເນາະ ນ້ອງພອຍ. ມື້ນັ້ນອ້າຍກະເອີ້ນໃສ່ຢູ່ພຸ້ນເດ້ ນ້ອງພອຍກັບຫຍັງເກາະ ນ້ອງພົນນະ ນ້ອງພົນ ນ້ອງເພັນ ນ້ອງມາຫຍັງເກາະ ຍ່າງໄປນຳກັນພຸ້ນນະ ມັກໄປນຳກັນ. ຜູ້ອັນນາ ແກ້ມອ້ວນໆໜ້ອຍໜຶ່ງຫັ້ນນະ ເປັນຕະມຸຕະມິຫັ້ນນະ ຝົນນະ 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 ຝົນ ຝົນ ຝົນ. ຮະ? ຝົນ ຝົນເນາະ. ຕົວ ຟ ຕົວ ຟ ຟ ຫຍັງວະ ຟ ຝົນເນາະ ຟ ຝົນເນາະ ບໍ່ແມ່ນ ຟ ໄຟເນາະ. ນ້ອງນ້ອຍເປັນຫຍັງ ຢາກຫຼັບແລ້ວ ຄືຊົງຢາກຫຼັບໆຢູ່ເດ້. ເອື້ອຍແຕງໂມຍັງຢູ່ເຮືອນບໍ່? ຢູ່ ຢູ່ນີ້ເນາະ. ນອນ ນອນ ແມ່ນນີ້ຫວາ ພັກຜ່ອນເນາະ ເມື່ອຍໂອເນາະ ໄປເຮັດວຽກ. ບໍ່ໄປເຮັດວຽກຢູ່ພຸ້ນບໍ່ ບ້ານໜອງບົວບໍ່? ບໍ່ມີ ເຂົາບໍ່ໄປ ບໍ່ໄປນະ ມີແຕ່ຜົວລາວໄປ. ດຽວອ້າຍຊິໄປຊື້ຂະໜົມໃຫ້ກິນນະ. ກິນຂະໜົມຫຍັງ? ຂະໜົມອົມ ຫຍັງກະກິນ ເນາະ. ພໍດີອ້າຍບໍ່ໄດ້ໄປຕະຫຼາດເນາະ ດຽວເຮົາຈະມາອຸດໜູນນ້ອງແຕງໂມເນາະ ສາວລາວ. ນີ້ເຮືອນນ້ອງແຕງໂມເນາະ. ເອົ້າ ນ້ອງຄືບໍ່ຈູດຊັ້ນນະ ອັນນີ້ນະ? ຄືວ່າຈູດໄປທ້ອງນັ້ນແຫຼະ ແຮງທ້ອງ. FC ຫຼາຍຄົນວ່າ ລອງຈອບເບິ່ງນ້ອງພອງ ນ້ອງພອງກຳລັງເຮັດຫຍັງຢູ່ຫັ້ນນະ. ມື້ນີ້ບໍ່ໄດ້ໂທ ບໍ່ໄດ້ແຊັດຫານ້ອງເລີຍ ແມ່ນບໍ່? ເນາະ ແບບມາແບບກະທັນຫັນເລີຍເນາະ. ນ້ອງພອງ ນ້ອງພອງກໍຈົນໜຶ່ງຕົກໃຈເນາະ. ປະມານ 11 ໂມງເຄິ່ງມາ ໄປເຮັດວຽກຢູ່ພຸ້ນ 11 ໂມງນະ 11 ໂມງເຄິ່ງມາ. ໂອເຄ ຢູ່ນີ້ຖ້າແປັບໜຶ່ງເດີ ໄປຊື້ຂະໜົມອົມກັນເນາະ. ມີອົມຍິ້ມບໍ່? ບໍ່ມີຕິ? ມີແຕ່ຂະໜົມແບບວ່າເປັນລູກ ເປັນລູກເປັນລູກເນາະ. ເອີ ເອົາເປັນລູກເປັນລູກກໍໄດ້ເນາະ. ແຕງໂມຢູ່ຫັ້ນຕິ? ຢູ່ ຢູ່ຈັກຄົນ? ມີແຕ່ພໍ່ລາວກັບລາວ ນະ. ໂອເຄ ຖ້າແປັບໜຶ່ງເດີ. ຊື້ຂະໜົມອົມກ່ອນ. ໄປນີ້ກໍໄດ້ເນາະ. ຊື້ຂະໜົມແດ່ເດີ ມີຂະໜົມອົມບໍ່? ຊື້ຂະໜົມອົມແດ່ເດີ. ໂອ້ ມີຂາຍຫຼາຍຢ່າງທຸກຄົນເນາະ. ໃຜໃຈດີກໍມາອຸດໜູນໄດ້ເດີ. ຂະໜົມ ຂະໜົມຫຍັງເນາະ ແຊບ. ຂະໜົມອົມຖົງ 2000 ແມ່ນບໍ່ພໍ່? ຂະໜົມອົມຖົງ 2000 ເນາະ. ມື້ນີ້ແຕງໂມບໍ່ຢູ່ເຮືອນບໍ່? ບໍ່ເຫັນແຕງໂມມາຂາຍເຄື່ອງເດ້. ໂອເຄ ໂອເຄ ຂອບໃຈ. ອໍ ອ້າຍໄປເລືອກຂະໜົມບັກດົນໆເນາະ ໄດ້ແຕ່ໜ້ອຍດຽວມາ. ມື້ໜ້າອ້າຍໄປຕະຫຼາດກ່ອນ ໄປຊື້ມາໃໝ່. ເອົາກິນນຳກັນເດີ ນ້ອງນ້ອຍຫັ້ນເດ້. ເອົາເຫຼົ້າມາກິນແກ້ມເນາະ. ບໍ່ກິນ. ຮະ? ບໍ່ກິນເຫຼົ້າ. ບໍ່ກິນເຫຼົ້າເນາະ ກິນແຕ່ເບຍແມ່ນບໍ່? ແມ່ນ. ນ້ອຍ ອ່ະ ໃຫ້ນ້ອງນ້ອຍເດ້ ໃຫ້ເພິ່ນກິນຫຼິ້ນ. ບໍ່ໃຫ້ເຫງົາປາກເນາະ. ມື້ໜ້າກ່ອນໄປອັນນັ້ນກັນ. ມັກຂະໜົມຫຍັງ? ຈັບເອົາ. ຂະໜົມອົມບໍ? ແດດຮ້ອນແຮງ. ມື້ນີ້ຄືບໍ່ໄດ້ໄປສວນເນາະ ຄອຍທຳ. ບໍ່ໄດ້ໄປ. ເຮັດແລ້ວລະບໍ່ ຫຼືວ່າຈັ່ງໃດ? ຍັງຢູ່? ຍັງບໍ່ໄດ້ເຮັດ ນະ. ອໍ ສາມສາວໂສດກຳລັງຖ້າບ່າວໂສດມາຈີບເດີ ແມ່ນບໍ່? ຖ້າບ່າວໂສດມາຈີບ. ກັບປາກເຂົາ. ກິນ ກິນ ຄອຍກິນຫຼິ້ນເອົາ. ກິນຂະໜົມຫຍັງ? ຈັບເອົາ ເອົາຫຼາຍຢ່າງຢູ່. ແມ່ນຫຍັງ? ນີ້ເປັນຫຍັງ? ຂະໜົມແມ່ນຫຍັງນີ້ນະ? ນົມລິດ. ມັນບໍ່ແມ່ນໝາກໄມ້ບໍ່? ຮະ? ກິນແນວໃດ? ແຊບບໍ່? ກິນໄໝ ນ້ອງພອຍ? ກິນ ຈັບກິນເລີຍ. ບໍ່ຕ້ອງອາຍດອກ ບໍ່ມີຄົນເບິ່ງດອກ ມີແຕ່ອ້າຍນຶກຄົນດຽວເບິ່ງ. ຂ້ອຍຖາມ ແຕ່ລະມື້ກິນເຂົ້າກັບຫຍັງ ຄືວ່າງາມແທ້? ຫຶ? ກິນເຂົ້າລ້າໆບໍ່ ຫຼືວ່າກິນເຂົ້າຈ້ຳເກືອ? ຮະ? ກິນເຂົ້າກັບບ່າວ. ວ້າຍ ກິນເຂົ້າກັບບ່າວ ໃຊ່ວ່າບໍ່ມີແຟນເທື່ອ. ນ້ອງຄຳ 14 ປີ ມີຜູ້ບ່າວແລ້ວ. ບໍ່ມີ. ຮະ? ບໍ່ມີເທື່ອ? ຫຍອກ. ເອົ້າ ມາຫຍອກອີກແລ້ວບັດນີ້. ປ້າ ນ້ອງຄຳຄືແບບຫຍອກເກັ່ງແທ້. ມື້ນີ້ຊິຫຍອກຄືນເດ້ ຫຍອກຄືນແລ້ວຢ່າໄຫ້ເດ້. ໂອ້ ແດດຮ້ອນແຮງທຸກຄົນເອີຍເນາະ. ນ້ອງຄົນນີ້ຍັງບໍ່ໄດ້ຖາມຊື່ເທື່ອ ຊື່ຫຍັງເກາະ? ແມ່ນກຸຫຼາບບໍ່? ຊື່ຫຍັງ? ຊື່ມິງ? ມິວ. ປິວ. ມິວ. ມິວ. ເຮືອນຢູ່ໃສນະ? ອໍ ອັນນ້ຳແຕງໂມຫັ້ນບໍ່? ບໍ່ແມ່ນ. ພຸ້ນ. ຢູ່ພຸ້ນນະ? ຮ້ານນ້ອງກິວ ນະ. ໂອ້ ມາແຕ່ຕ່າງປະເທດພຸ້ນເນາະ ແມ່ນບໍ່? ແມ່ນ. ໂອ້ຍ ແມ່ນບໍ່? ຕອບບັກດີເນາະ ແມ່ນວ່າຊັ້ນ. ແດດຮ້ອນແຮງເນາະ ນີ້ບັນຍາກາດຢູ່ໃນເຂດເຮືອນນ້ອງພອງເນາະ. ນີ້ເຫັນບໍ່? ອູ້ ທ້ອງຟ້າສົດໃສ ແຈ່ມແຈ້ງໃສດີທຸກຄົນເນາະ. ມື້ກີ້ນີ້ຝົນຕົກຢູ່ທາງພູດວນພຸ້ນ ທາງພູດວນພຸ້ນເດ້. ໄປທາງພູດວນພຸ້ນແມ່ນທາງໄປບ້ານນ້ຳຊົງ ແສນຄຳ ເປັນເສັ້ນທາງໄປໝູ່ບ້ານຊົນເຜົ່າມົ້ງທຸກຄົນເນາະ. ແລ້ວກະອອກໄປພຸ້ນແຫຼະ ໄປທາງໃຫຍ່ພຸ້ນທຸກຄົນ ທາງຫຼວງພຸ້ນເນາະ ອອກໄປທາງຫຼວງພຸ້ນເນາະ. ເພິ່ນກໍເຄີຍໄປຫຼາຍຄັ້ງຫຼາຍເທື່ອແລ້ວ ເລາະຖ່າຍທຳຖ່າຍຄລິບເນາະ. ຕອນແລງນີ້ໜ້າຈະຝົນຕົກຢູ່ ຕອນນີ້ກະເປັນຕອນທ່ຽງເນາະ. ນີ້ບັນຍາກາດ ໂອ້ຍ ແດດຮ້ອນ ໂອ້ຍ ເອົາລົດໄວ້ຕາກໄວ້ແດດອີກເນາະ. ແຕ່ບຶດໜຶ່ງບ່າວນຶກກະຊິກັບເນາະ. ອູ້ ໄລ່ໄກໄດ້ນ້ອຍ ມິວ ມິວຫຼືປິວ? ມິວ. ມິວເນາະ ມິວ. ໂອ້ຍ ຈັບຂາກິນແລ້ວເນາະ ມິວເນາະ. ໄກ່ເຮົາບໍ່ ພອງ? ບໍ່. ໄກ່ໃຜ? ໄກ່ເຂົາ. ໄກ່ແຕງໂມບໍ່? ແມ່ນ. ອໍ ໄກ່ແຕງໂມ ແຕງໂມລ້ຽງໄກ່ຫຼາຍບໍ່? ຮະ? ໄອ້ໂມ ໄອ້ແຕງໂມ. ຮະ? ບໍ່ແມ່ນເອື້ອຍໂມນະ? ບໍ່ແມ່ນເອື້ອຍແຕງໂມບໍ່? ກໍເອື້ອຍແຕງໂມຫັ້ນເດ້ ບໍ່ແມ່ນນະ? ມາແຕງໂມ. ອັນນີ້ແມ່ນໝາເຮົາເນາະ ໝານ້ອງພອງແມ່ນບໍ່? ຂອງກິນໝົດແລ້ວຕິ? ໝົດແລ້ວ ປາກະປ໋ອງມາຍັງໝົດແລ້ວ. ເຮີ້ຍ ຍັງຢູ່. ໂອ້ ປະຢັດແທ້ ຊິເປັນເດືອນແລ້ວນີ້ເນາະ ຍັງຈັກປ໋ອງຊັ້ນ? ບໍ່ມັກກິນບໍ່ ຫຼືວ່າບໍ່ມີໃຜກິນ? ໂອ້ ຍັງຫ້າຫົກເຈັດປ໋ອງພຸ້ນນະ. ຮະ? ກິນແກງຜັກເລີຍ. ກິນແກງຜັກເດ້. ປາກະປ໋ອງນີ້ເຮົາກິນກັບຫຍັງມັນຈຶ່ງແຊບ? ປາກະປ໋ອງ ປ໋ອງປານີ້ນະ ເຮົາກິນກັບຫຍັງເດ້ມັນຈຶ່ງແຊບ? ກິນກັບຜູ້ບ່າວ. ກິນກັບຜູ້ບ່າວອີກແລ້ວບັດນີ້. ບໍ່ ອ້າຍເວົ້າຄວາມຈິງເນາະ ແມ່ນເຮົາໄດ້ ແມ່ນຫຍັງເກາະ ເອົາອັນຫົວສີໄຄມາຊອຍໆໃສ່ນະ ແມ່ນບໍ່? ມັກກິນບໍ່? ເຮົາ ມັນຫອມ ບໍ່ໃຫ້ມັນຄາວນະ. ມື້ອື່ນນີ້ໄປໄຮ່ໄປສວນບໍ່? ພອຍທຳ ພອງນະ. ບໍ່ຮູ້ ມື້ອື່ນ ຖ້າມີວຽກກໍໄປ. ເອົາ ມັນຂຶ້ນນັ້ນ ຜູ້ນັ້ນ ຜູ້ນັ້ນ ສົ້ມ. ມື້ນີ້ເຈີໃສ່ສາມສາວເດ້ເນາະ. ຄັນແມ່ນ ຄັນຊິໂທຫານ້ອງພອງ ຫຼືວ່າແຊັດບອກນ້ອງພອງວ່າຊິໄປຖ່າຍຄລິບຊີ້ ນ້ອງພອງອາດຈະບໍ່ຢູ່ເຮືອນທຸກຄົນເນາະ ອາດຈະໄປລີ້ຢູ່ປ່າພຸ້ນ. ແລ້ວກະທຳກັບພອຍນີ້ກະໜ້າຈະບໍ່ເຫັນຢູ່ນີ້ແລ້ວ ເພາະວ່ານ້ອງພອງວ່າ ອ້າຍນຶກຊິມາຖ່າຍຄລິບແລ້ວ ບັດນີ້ພາກັນໜີໝົດແລ້ວ ເບິ່ງ. ແຕ່ວ່າບ່າວນຶກມີແຜນແລ້ວເນາະ ແບບມາຈອບເບິ່ງ ມາຈອບເບິ່ງນ້ອງພອງ ວ່ານ້ອງພອງກຳລັງເຮັດວຽກຫຍັງຢູ່ຫັ້ນນະ. FC ກໍຫຼາຍຄົນໃຫ້ມາຈອບເບິ່ງນ້ອງພອງເນາະ ມາຢ້ຽມຢາມຊື່ໆເນາະ ດົນໆມາຢາມເທື່ອໜຶ່ງ. ສາມ ເປັນຫຍັງ? ໝາກອີ່ສົ້ມ. ສົ້ມນະ. ອໍ ອ້າຍກໍບໍ່ເຄີຍກິນ ເຫັນຄືວ່າມັນເປັນລູກຊີ້ນເນາະ. ອໍ ແມ່ນຮອດດອກຫັ້ນນະ ຮອດດອກເພິ່ນຕັດໆເນາະ ມັນແດງໆເດ້. ມິວແຊບບໍ່? ແຊບເນາະ. ໂດຍ ໂອ້ ເນາະ ເຂົ້າຮຽນຢູ່ບໍ່? ຮະ? ເຂົ້າຮຽນຢູ່. ໃນຄູສອນຈັ່ງໃດ? ຕອບຄູໃຫຍ່ນີ້. ໂດຍເນາະ. ປ.4 ຄື ປ.4 ລະ ປີໜ້າກໍ ປ.5 ປີໜ້າກໍ ປ.7 ເອີ ປ.6 ເນາະ ແມ່ນບໍ່? ມີ ປ.6 ບໍ່? ນາ ໂດຍ ມິວ ໂດຍ ລອງເວົ້າດູ ໂດຍ ເປັນບໍ່? ເອີ ນາຍຄູບໍ່ໄດ້ສອນນະຊັ້ນນະ ຕອບຜູ້ໃຫຍ່ນະ. ໂດຍ ແລ້ວກໍບໍ່ຕ້ອງເວົ້າກູມຶງເລີຍເນາະ ຢູ່ບ້ານເຮົາສ່ວນຫຼາຍກໍມັກເວົ້າເນາະ ເພາະວ່າເປັນພາສາທ້ອງຖິ່ນເນາະ ພາສາຊົນເຜົ່າຍວນເຮົາເນາະ ມັກລົມກັນ ມັນຕິດເນາະ ເປັນຫຍັງກັນກໍເວົ້າ ເປັນໝູ່ກັນເວົ້າໄດ້ ແຕ່ບໍ່ຕ້ອງເວົ້ານຳຜູ້ໃຫຍ່ເລີຍ. ເວົ້າກູເວົ້າມຶງເດີ ບໍ່ສຸພາບ ບໍ່ ຟັງບໍ່ມ່ວນເດີ. ຮະ? ເອີ ນາຍຄູກໍສອນຢູ່ເນາະ ອາຈານກໍສອນຢູ່. ມັນຍັງຕິດອັນນັ້ນນະ ມາ ຮະ ໝາກມ່ວງ. ທຳຫົວຫຍັງ? ຂ້ອຍບໍ່ເຫັນຫຍັງເທື່ອເນາະ ບໍ່ຮູ້ຫຍັງເລີຍ ເຫັນຮູ້ແລ້ວ. ບໍ່ຕ້ອງຫົວເດີ ຈັ່ງໃດມັນຝົນຕົກໜັກ. ແຊບເນາະ ມິວເນາະ. ເອີ ກິນໂລດເນາະ ຈົນເອື້ອຍພອຍ ເອື້ອຍທຳ ເອື້ອຍພອງບໍ່ທັນນ້ອງມິວຊ້ຳເນາະ. ຖົງລະຄຳ ຖົງລະຄຳເດ້ເນາະ. ເອີ ແດດຮ້ອນ ຮ້ອນ ຮ້ອນແຮງເນາະ. ມື້ນີ້ມາແບບມາບອກນ້ອງພອງແທ້ໆແຫຼະເນາະ. ພໍດີເຈີໃສ່ສາມສາວໂສດເນາະ ກຳລັງຖ້າຜູ້ບ່າວໂສດຢູ່ແມ່ນບໍ່? ທຳ ພອຍ. ເອີ ຂີ້ອາຍຄົນນີ້ ຂີ້ອາຍເນາະ. ເອີ ເປັນສາວເຜົ່າຍວນ ຂີ້ອາຍຈັກໜ້ອຍແດ່ເນາະ. ຂີ້ອາຍ. ມັກກິນເຫຼົ້າກິນເບຍບໍ່ ພອຍທຳ? ກິນແຕ່ເບຍ ກິນແຕ່ເບຍນະ ດົນໆເທື່ອໜຶ່ງ. ຍາມງານຊື່ໆຕິ ຫຼືວ່າກິນແຕ່ລະມື້ກໍກິນຢູ່? ຍາມງານ ຍາມງານ ຍາມງານຊື່ໆເນາະ. ເອີ ຍາມງານມັນກໍກິນກໍບໍ່ເປັນຫຍັງ ຕ້ອງກິນຕະຫຼອດ ຈັກໜ້ອຍເປັນຜູ້ສາວຂີ້ເມົາເລີຍເນາະ ສາວຄາເລາະ. ມື້ນີ້ກໍແຄ່ມາຈອບເບິ່ງນ້ອງພອງຊື່ໆເນາະ. ກໍບໍ່ມີຫຍັງຫຼາຍທຸກຄົນເນາະ ຊື້ຂະໜົມມາໃຫ້ນ້ອງໆເພິ່ນກິນກ່ອນ ເລັກໆນ້ອຍໆກ່ອນເນາະ. ມື້ໜ້າໄປທ່ຽວທາງຝັ່ງໄທກ່ອນ ເອົາຂະໜົມໄທມາຝາກເນາະ. ມີຫຼາຍຄົນ FC ຫຼາຍຄົນໃຫ້ໄປທ່ຽວນຳ. ໃຜຢາກໄປທ່ຽວໄທເດ້? ພອຍ ຢາກໄປໄທບໍ່? ໄປທ່ຽວບໍ່? ຢາກໄປ. ຢາກໄປຢູ່. ອ້າຍຫາຜູ້ບ່າວໃຫ້ ຕ້ອງມັກຜູ້ບ່າວໄທເດ້ເນາະ ໄປທ່ຽວທະເລເນາະ ນ້ອງທຳເດ້ເນາະ ນະ. ສອງຄົນນີ້ ເຫັນນະ ອຸ້ຍ ຊອກຜູ້ບ່າວໃຫ້ອີກ ໃຫ້ນ້ອງຫຍັງເກາະ ທຳ ວ່າຫຍັງເກາະມື້ກີ້ນະ? ຊອກຜູ້ບ່າວໃຫ້. ອີ ຊອກຜູ້ບ່າວໃຫ້ອີຊັ້ນ ໃຫ້ບ່າວນຶກຊອກແຟນ ຊອກຜູ້ບ່າວໃຫ້ອີກແລ້ວບັດນີ້ເນາະ. ແຕ່ຖ້າຍັງເຂົ້າໂຮງຮຽນຢູ່ກະໜ້າຈະບໍ່ໃຫ້ເອົາເທື່ອເນາະ ຍັງອາຍຸຍັງນ້ອຍເນາະ 14 ປີເນາະ. ນ້ອງທຳ 14 ປີ ໃຫ້ບ່າວນຶກຫາແຟນໃຫ້ແລ້ວບາດນີ້. ຍັງບໍ່ແຕ່ງງານ. ນ້ອງທຳ ນ້ອງທຳກໍມັກ ຢາກມັກໄປທ່ຽວຢູ່ບໍ່ໄທ? ເຄີຍໄປແລ້ວບໍ່? ບໍ່. ອ້າຍກໍຍັງບໍ່ເຄີຍ ແຕ່ວ່າ FC ຫຼາຍຄົນຢາກໃຫ້ບ່າວນຶກມາທ່ຽວໄດ້ເດີ ຊິພາໄປທ່ຽວໄທ ທ່ຽວທະເລວ່າຊັ້ນນະ. ອ້າຍກໍຢາກໄປຢູ່ ເຄີຍໄປແຕ່ທະເລຫວຽດນາມ ບໍ່ເຄີຍໄປທ່ຽວທະເລໄທເທື່ອ. ມື້ນີ້ກໍມາຈອບເບິ່ງນ້ອງຊື່ໆ ນ້ອງພອງເນາະ. ກໍພໍດີເຫັນສາມສາວໂສດກຳລັງຊິເຮັດກິນບໍ່ ຫຼືວ່າກິນເຂົ້າພໍດີແລ້ວແມ່ນບໍ່? ກິນສົ້ມ. ກິນສົ້ມເນາະ. ກິນຫຍັງກັບເຂົ້ານຳກິນນ້ອງຫວານ? ອ້າຍລືມລະ. ແຈ່ວປາ. ແຈ່ວປາ. ອໍ ແຈ່ວປາເນາະ. ໂອເຄເນາະ. ເດັກນ້ອຍໜ້າຮັກສົດໃສແຮງເນາະ ຜູ້ສາວງາມໆ ເປັນຕາຮັກຕາແພງເນາະ ຍິ້ມແຍ້ມແຈ່ມໃສເນາະ ນິໄສດີເນາະ. ໂອ້ ຍິ້ມແຍ້ມແຈ່ມໃສຕະຫຼອດເວລາເລີຍ ຄືນ້ອງພອງນັ້ນນະ. ເຂົາວ່ານ້ອງພອງຍິ້ມເກັ່ງເດ້ ຖ່າຍແຕ່ນ້ອງພອງເລີຍເນາະ. ບັດນີ້ຊິວ່ານ້ອງທຳ ນ້ອງພອຍຍິ້ມເກັ່ງເນາະ ຫຼືວ່າເຊົາເກັ່ງບໍ? ເຊົາຕິເນາະ ແບບນີ້ນະ. ນັ້ນລະພີ່ນ້ອງເນາະ ດຽວບ່າວນຶກກໍຊິຂໍຕົວກັບກ່ອນນະ. ມື້ນີ້ກະມາຈອບເບິ່ງນ້ອງພອງຊື່ໆ ເພາະວ່າ FC ຂໍເຂົ້າມາໃຫ້ລອງຈອບເບິ່ງນ້ອງພອງ ນ້ອງພອງເຮັດວຽກຢູ່ບໍ່ ຫຼືກຳລັງນອນຫຼັບຢູ່ຕອນມື້ເວັນຫັ້ນນະ. ເພິ່ນຢາກຮູ້ຄວາມຈິງເນາະ. ນ້ອງພອງກໍຫາກໍໄປເຮັດວຽກລວມມາເນາະ ໄປເສຍຫຍ້າເນາະ ເສຍຫຍ້າ ໄປຂຸດ ເອົາອັນ ໄປຖາງຫຍ້າຢູ່ຫ້ອງປະຊຸມບໍ? ແຕ່ວ່າດິນນະ ເຂົາເອົາດິນມາຖອກຖົມອັນຫຍັງກະ ຫ້ອງຂີ້ຕົມນະ. ແລ້ວເຂົາຖອກລະແບບວ່າ ເອົາໃສ່ ແບບວ່າໃສ່ລໍ້ຫັ້ນໄປໃສ່ ບໍ່ໃຫ້ມັນເປັນຂີ້ຕົມ. ນ້ອງເປັນຜູ້ຍູ້ເນາະ? ບໍ່. ຍູ້ບໍ່? ຍູ້ລໍ້ບໍ່? ຕັກໃສ່. ຕັກໃສ່. ອູ້ ກຳໃຫຍ່ໂອ້ຍຊັ້ນ. ໂອ້ ຈັບອັນສ່ວນເນາະ ແມ່ນບໍ່? ແມ່ນ. ຈັບສ່ວນ. ໂອ້ ກຳໃຫຍ່ໂອ້ຊັ້ນ ນ້ອງພອງ. ເກັ່ງໆໆ ແລ້ວຊັ້ນນະ ມັນແລ້ວເນາະ. ແລ້ວສອງນ້ອງນີ້ເດ້ ພອຍກັບທຳເຮັດຫຍັງ? ຕັ້ງແຕ່ເຊົ້າມາເຮັດຫຍັງແດ່ລະ? ຢາກຮູ້ວຽກນະເນາະ ຜູ້ສາວຍວນນີ້ເຮັດຫຍັງແດ່? ຕື່ນມາ ແປງຟັນ ສີແຂ້ວ ລ້າງໜ້າ ອາບນ້ຳ ແຕ່ງໂຕ ໜຶ້ງເຂົ້າເປົ່າໄຟບໍ່ຕອນເຊົ້ານະ ຫຼືວ່າໃຫ້ພໍ່ແມ່ເຮັດໃຫ້ກິນ? ບາງມື້ກໍເຮັດ ບາງມື້ກໍເຮັດ. ບາງມື້ກໍເຮັດເນາະ ແຕ່ວ່າບາງມື້ຄັນເຮົາບໍ່ໄດ້ໜຶ້ງເຂົ້າເປົ່າໄຟ ເຮົາກໍເຮັດວຽກຢ່າງອື່ນແມ່ນບໍ່? ບາງມື້ໄປນະ ບາງມື້ໄປວຽກ ມື້ຫຍັງກໍບໍ່ໄດ້ເຮັດ. ອໍ ບາງມື້ກໍໄປວຽກ ບາງມື້ກໍບໍ່ໄດ້ໄປເນາະ. ໂອເຄເນາະ. ໄປເຮັດຊຸມື້ນີ້ກໍໄດ້ ນະ ແມ່ບໍ່ຢູ່ລະ. ແມ່ບໍ່ຢູ່. ໂອ້ ໄດ້ເຮັດຊຸມື້ແລ້ວບັດນີ້ເນາະ. ແມ່ນ້ອງພອງໄປຫຍັງເກາະ? ໄປຫາເງິນ. ໂອ້ ໄປຫາເງິນນຳພໍ່ແລ້ວບັດນີ້. ແມ່ນ. ອ້າຍເຂີຍແລ້ວເນາະ ສາມຄົນແມ່ນບໍ່? ແມ່ນ. ໂອ້ ບັດນີ້ແມ່ນ້ອງພອງບໍ່ໄດ້ຢູ່ແລ້ວເດ້. ບັດນີ້ນ້ອງພອງແຫຼະເຮັດວຽກເບິ່ງວຽກເຮືອນວຽກຊານ ເບິ່ງຫຼານ ເບິ່ງເອື້ອຍເນາະ ເອື້ອຍກຳລັງມີລູກນ້ອຍເນາະ ມີລູກນ້ອຍໃໝ່ເນາະ. ເກັ່ງແລ້ວ ເກັ່ງແລ້ວ ເກັ່ງແລ້ວເນາະ ສາມຄົນເນາະ ເກັ່ງເນາະ ໜ້າຮັກສົດໃສເດີເນາະ. ກຳລັງຖ້າຜູ້ບ່າວຢູ່ນີ້ເນາະ. ຖ້າຜູ້ບ່າວຢູ່ນີ້ແຫຼະ. ໃຫ້ບ່າວນຶກຫາຜູ້ບ່າວໃຫ້ອີກແລ້ວບັດນີ້ ຈັ່ງໄດ້ເນາະ. ອາຍຸ 14 15 ປີ ໃຫ້ຫາຜູ້ບ່າວໃຫ້ແລ້ວບັດນີ້. ໂອເຄເນາະ ເອົາ ດຽວບ່າວນຶກກັບກ່ອນເນາະ. ໂອເຄ ສະບາຍດີເນາະ ສະບາຍດີທຸກຄົນເດີ. ສະບາຍດີ. ສະບາຍດີນ້ອງພອຍ. ຂໍຕົວກ່ອນ ກັບກ່ອນເດີ. ໂອເຄ ບ່າວນຶກກະຊິບາຍບາຍດີ ບາຍບາຍ ບາຍບາຍຕື່ມເທື່ອໜຶ່ງ ນ້ອງທຳ. ຕັ້ງຢອກນ້ອງທຳ ເພາະວ່ານ້ອງທຳເປັນຄົນຂີ້ອາຍເຂີນກວ່ານ້ອງພອຍກັບນ້ອງພອງນະ ຕັ້ງມັກຢອກນະ. ໂອເຄ ເອົາ ສຳລັບຄລິບນີ້ບ່າວນຶກກະກັບນ້ອງໆເນາະ ທັງສາມສີ່ຄົນເນາະ ຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ສະບາຍດີ ບາຍບາຍ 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 ມາອີກ ນ້ອງທຳ.